ສະບາຍດີ ພົບກັບແມ່ຫົງຟາມ. ມື້ນີ້ເຮົາຈະມາຍ້າຍຜັກເຄວຢູ່ຖົງເນາະ ລົງໃສ່ໂຖເພື່ອໃຫ້ຕົ້ນເພິ່ນໃຫຍ່ຂຶ້ນເນາະ. ຜູ້ໃດຂາຍເບ້ຍໄມ້ ຫຼືຂາຍຜັກກໍຈະເຂົ້າໃຈກັນດີເນາະວ່າ ຕົ້ນໃດງາມກໍແມ່ນລູກຄ້າຊື້ໄປແລ້ວ ຈະເຫຼືອແຕ່ຕົ້ນຂີ້ລ້າຍເນາະ ໃຫ້ເຈົ້າຂອງໄວ້ປູກກິນ. ມາເລີ່ມກັນເລີຍເນາະ ໂດຍເຮົາໃຊ້ໂຖ 10 ນິ້ວເນາະ ມື້ນີ້ ຮອງດ້ວຍເສດໂຟມ ຕາມດ້ວຍເສດໃບໄມ້ເກົ່າເນາະ ທີ່ເຮົາບົ່ມໄວ້ ແລ້ວກໍດິນເນາະ. ດິນກໍຈະເປັນດິນທີ່ບົ່ມແລ້ວເນາະ ເພາະວ່າຜັກເຄວເພິ່ນບໍ່ມັກນ້ຳຂັງເນາະ ມັກດິນລ້ວນຊຸຍ. ເຮົາຈະເອົາຜັກເຄວອອກຈາກຖົງເນາະ ຫຼືວ່າຈະໃຊ້ມີດຕັດ ຕັດກໍໄດ້ເນາະ. ການທີ່ວ່າເຮົາປ່ຽນຜັກເຄວລົງໃສ່ພື້ນທີ່ທີ່ວ່າໃຫຍ່ຂຶ້ນ ຈະເຮັດໃຫ້ຜັກຂະຫຍາຍໂຕດີ. ທີ່ກ່ອນທີ່ເຮົາຈະປູກໃສ່ຖົງເລີຍເນາະ ເຮົາກໍຈະປູກໃສ່ໃນນ້ຳໃນກ່ອງໂຟມເນາະ. ປູກໃສ່ຖົງໃນໄລຍະໜຶ່ງແລ້ວເນາະ ຮາກເພິ່ນເຕັມແລ້ວເນາະ ເຕັມແບບນີ້ແລ້ວເນາະ ເຮົາກໍຕ້ອງມາຍ້າຍໃສ່ໂຖ. ອັນນີ້ເຮົາຈະເດັດອອກເນາະ ຮາກນີ້ເນາະ ເພື່ອວ່າໃຫ້ເພິ່ນຂະຫຍາຍໂຕດີ ບໍ່ຕ້ອງຢ້ານເດີ້ວ່າຜັກຈະຕາຍ. ມັນກໍບໍ່ຕ່າງຫຍັງກັບທີ່ເຮົາຕັດກິ່ງຕົ້ນໄມ້ຫຍັງອອກເນາະ ແລ້ວມັນກໍຈະແຕກໃໝ່ຄືກັນເລີຍ. ຖົງນີ້ເນາະ ຮາກບໍ່ຫຼາຍ ເຮົາກໍບໍ່ຈຳເປັນຕ້ອງກວດເນາະ ແລ້ວກໍເອົາໃສ່ໃນໂຖໄດ້ເລີຍເນາະ ແລ້ວກໍຕັກດິນໃສ່ ເອົາຝຸ່ນໃສ່ເນາະ ກໍຈະຫົດນ້ຳໃຫ້ມັນຊຸ່ມເນາະ ເອົາໄວ້ຮົ່ມປະມານ 2-3 ມື້ ແລ້ວຄ່ອຍອອກ. ໃຜມັກປູກຜັກຊະນິດໃດ ຝາກຄອມເມັນກັບແມ່ເສີມໄດ້ເດີ້. ມື້ໜ້າເນາະ ແມ່ເສີມຈະມາອັບເດດອີກເນາະ. ຝາກກົດໄລກົດແຊຄລິບວິດີໂອເຮົາໄດ້ເດີ້. ຂອບໃຈ.